ປີດຢູ່ສະໜາມໄຊ ປ້າ ເປັນຕາຢ້ານແຮງນີ້. ລົດອັນນ່າແກ່ນ້ຳມັນ ໄຄແຕ່ໄຟບໍ່ລຸກ. ມັນອັນນ່າບໍ່ມີນ້ຳມັນ ມັນແກ່ນ້ຳມັນມາແຕ່ຫວຽດ ແລ້ວມັນຊິຕີກັບໄທແຫຼະ ພໍດີນະ ແບບວ່າແຊງກັນກັບວີໂກ້ ແລ້ວບາດນີ້ແຊງບໍ່ຫວິດ ແລ້ວພໍດີນະ ຫັກຫຼົບໜ້ອຍໜຶ່ງ ພໍດີນະ ເຈີດລົງເລີຍ. ອັນຕະລາຍ ອັນຕະລາຍ ຄັນມີນ້ຳມັນນີ້ໄຟລຸກເລີຍ ໄຄແຕ່ບໍ່ມີນ້ຳມັນ. ລົດຕິດຢ່າງໃຫຍ່ເລີຍ ຢູ່ບ້ານສະໜາມໄຊ ເຊໂນນີ້ ສະຫວັນນະເຂດ. ກຳລັງຊິໄປມຸກດາຫານ ບໍ່ຮອດຊ້ຳ ປີ້ນຂວ້ຳອີກນີ້ ໂຊເຟີກໍບໍ່ທັນໄດ້ບາດເຈັບຫຍັງຫຼາຍ. ໂອ້ຍ ໂຊເຟີກໍບາດເຈັບ ເຂົາໄປນຳສົ່ງໂຮງໝໍແຫຼະ. ໂຊເຟີເປັນຄົນໄທເດີ. ເບື້ອງຕົ້ນຍັງບໍ່ຮູ້ອາການເປັນຈັ່ງໃດ. ພໍດີຕອນແລງໆ ໄດ້ 3 ຊົ່ວໂມງ ແຕ່ 5 ໂມງ 6 ໂມງ ປະມານແຕ່ 4 ໂມງ 3 ຊົ່ວໂມງເນາະ 4 ໂມງ 5 ໂມງນີ້ແຫຼະ 6 ໂມງ ດຽວນີ້ກະຍັງບໍ່ໄດ້ເອົາຂຶ້ນເລີຍ. ຕິດເປັນແຖວ ເມືອບໍ່ໄດ້ຊ້ຳ ໄຄແຕ່ບໍ່ທັບຂົວ ຄັນທັບຂົວນີ້ ປ້າ ບໍ່ໄດ້ເມືອເລີຍ ຂ້າມບໍ່ໄດ້ເລີຍຂົວນີ້. ໄປແລ້ວ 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 ໄປແລ້ວ. ດຽວຊິໃຫ້ເບິ່ງຄັກໆ ເຂົາຈະໃຫ້ຖ່າຍຫຼືບໍ່? ໂອ້ ຕຳຫຼວດເຂົາຈະໃຫ້ຖ່າຍຫຼືບໍ່? ຄັນບັກໃຫຍ່ ປີ້ນໄດ້ຈັ່ງໃດເນາະ ແຊງກັນ ອັນຕະລາຍອີ່ຫຼີ. ລົງຢູ່ເລີຍ ປ້າໂທ້ ຄົນຈະເປັນແນວໃດ ມືດໆແດ່. ເອົາ ຈົບເທົ່ານີ້ລະ.